ອາຢາ ອື່ນຢູ່ໄຮ່ນາພີ່ນ້ອງເອີຍ. ຮູ້ສຶກວ່າເພິ່ນຈະໃຊ້ຈັກ ເຄື່ອງຕັດຫຍ້າກ່ຽວເຂົ້າ. ດຽວຈັກໜ່ອຍເຮົາຊິພາລົງໄປເບິ່ງໃກ້ໆອີກເທື່ອໜຶ່ງພີ່ນ້ອງ. ມີຫຼາຍເຄື່ອງ ພຸ້ນ ຍັງທາງນີ້ອີກເຄື່ອງໜຶ່ງ ເຄື່ອງຕັດຫຍ້າ. ດຽວຈັກໜ່ອຍເຮົາຈັ່ງລົງໄປເບິ່ງ ພໍ່ຕູ້ນັ້ນອີກເທື່ອໜຶ່ງກ່ອນ. ສຳລັບທາງດ້ານນີ້ເພິ່ນກະ ໂອ້ ເພິ່ນກະນິຍົມໃຊ້ຫຼາຍ ສຳລັບຈັກຕັດຫຍ້າເນາະ. ລະດູນາແຊງຢູ່ເຂດນີ້ກະຖືວ່າບໍ່ໜ້ອຍເດ້ນີ້ພີ່ນ້ອງເອີຍ. ເພິ່ນກະນິຍົມເຮັດກັນຫຼາຍຢູ່ເນາະ ສຳລັບຢູ່ທາງເຂດບ້ານທ່າສະຫວ່າງ ທ່າງ່ອນ ທາງຟາກເຂັມມາທາງນີ້ເນາະ ໃຊ້ເຄື່ອງຕັດຫຍ້າຕັດເອົາເລີຍ ສະດວກ. ຢູ່ທາງພໍ່ຕູ້ນັ້ນພຸ້ນ ເມື່ອກີ້ນີ້ ດຽວເຮົາຈະລົງໄປເບິ່ງກັບພໍ່ຕູ້ຫັ້ນກ່ອນ. ອັນນີ້ອີກວິທີໜຶ່ງພີ່ນ້ອງເອີຍ ເພິ່ນເອົາເຄື່ອງຕັດຫຍ້າເນາະ ມາດັດໃສ່ກັບ ແນວເຄື່ອງກ່ຽວເຂົ້າ ຈະເປັນໂຄງກ່ຽວເຂົ້າ ໃສ່ກັບເຄື່ອງຕັດຫຍ້າ ກະຖືວ່າງ່າຍ ບໍ່ໄດ້ຍາກພີ່ນ້ອງ. ສັງເກດເບິ່ງກະມີແຕ່ແກ່ງໄປຄືຈັ່ງເຮົາຕັດຫຍ້ານີ້ແຫຼະ ງ່າຍຢູ່. ໂອ້ ຫຼາຍເຕັກນິກໝູນໃຊ້ ວິທີໃຊ້ເຄື່ອງຕັດຫຍ້າໃຫ້ເປັນປະໂຫຍດ. ມັນກະຕາມທີ່ເຮົາເບິ່ງ ເພິ່ນກະເຮັດເປັນແຖວຢູ່ເດ້ ເປັນລະບຽບຢູ່ເດ້. ຖືວ່າເວລາເຮົາເກັບກູ້ນະ ຄືຊິງ່າຍຢູ່ຫັ້ນນະ ເພາະວ່າມັນເປັນລະບຽບ ເປັນແຖວຢູ່. ກໍເປັນອີກໜຶ່ງວິທີທີ່ເອົາເຄື່ອງຕັດຫຍ້າມາດັດໃຊ້ເປັນເຄື່ອງກ່ຽວເຂົ້າ ສຳລັບ ບ້ານພີ່ເມືອງນ້ອງ ສປປ ລາວ ໃນລະດູນາແຊງ ລະດູນາປັງ ປີ 2025. ພຸ້ນ ກ່ຽວໄດ້ຮອດຫຍ້າພ້ອມ ໄດ້ຮອດຫຍ້າພ້ອມເນາະ. ໂອ້ ບໍ່ໄຫວ ບໍ່ລຶ້ງ ບໍ່ລຶ້ງ ຕ້ອງມີຄວາມ ລຶ້ງ ຕ້ອງລຶ້ງເຄີຍນຳໄດ໋ ຈັ່ງຊິໄດ້ງ່າຍໆນີ້ນະ. ໂອ້ ແຕ່ວ່າເຮົາເບິ່ງເພິ່ນເຮັດນະ ຖືວ່າງ່າຍໆໜຶ່ງເດ້ ບໍ່ໄດ້ຍາກ ກະຊິໄດ້ໄວກວ່າຄົນກ່ຽວຢູ່ພີ່ນ້ອງ ຕາມເຮົາເບິ່ງ. ດຽວເບິ່ງເພິ່ນມາອີກຮອບໜຶ່ງກ່ອນ. ຕາມທີ່ເຮົາເບິ່ງນະ ກະບໍ່ໄດ້ເສຍ ບໍ່ໄດ້ຫຼົ່ນໃດ. ວິທີນີ້ກະຖືວ່າໂອເຄ ໄດ້ດີຄືກັນ ກະຫຼຸດຜ່ອນແຮງງານໄປໄດ້ອີກຫຼາຍເຕີບ. ແຕ່ນີ້ ໂອ້ ບາງເທື່ອກໍຈະໄວກວ່າເອົາມືກ່ຽວ ໃຊ້ເຄື່ອງຕັດຫຍ້າກ່ຽວນີ້ຈະໄວພໍສົມຄວນເດ້ພີ່ນ້ອງ. ແຕ່ວ່າກະ ໂອ້ ຄັນດົນໆໄປກໍຢາກເມື່ອຍຄືກັນແຫຼະ ເພາະວ່າຕ້ອງໄດ້ເປ້ຈັກເດ້ເນາະ ໄດ້ພາຍຈັກພ້ອມເດ້. ແຕ່ວ່າຈັ່ງໃດກໍຍັງໄວກວ່າເອົາມືກ່ຽວ. ສອງເຖົ້າກ່ຽວນາຜູ້ດຽວນີ້ ໂອ້ ໄດ້ເປັນທົ່ງໝົດແຫຼະ. ນີ້ນາລາວຍັງມີອີກຫຼາຍ ປະມານ3 ໄຮ່ນາເພິ່ນ ກໍຊິກ່ຽວມື້ໜຶ່ງສອງມື້ນີ້ກໍແລ້ວນີ້ນະ. ກະສະແດງວ່າເຮົາ ມັກຕ່ຳ ຫຼືວ່າມັກສູງ ເຮົາກໍສາມາດຍົກຂຶ້ນຕາມລຳດັບໄດ້. ແຕ່ວ່າສຳລັບເຈົ້ານີ້ແລ້ວ ເພິ່ນວ່າຕ້ອງການເຟືອງແດ່ ເພິ່ນວ່າຕ້ອງການເຟືອງໄປໃຫ້ຄວາຍໃຫ້ງົວແດ່ ກໍເລີຍໄດ້ຕ່ຳໜ້ອຍໜຶ່ງວ່າຊັ້ນເດ້. ມີງົວມີຄວາຍແດ່ເດ້ ກະເອົາເຟືອງໄວ້ ຈະໄດ້ເຟືອງຫຼາຍ. ແຕ່ວ່າຕາມລະດັບຕົ້ນເຂົ້ານີ້ ເຮົາກ່ຽວສ່ຳນີ້ນີ້ພໍດີ ບໍ່ສັ້ນບໍ່ຍາວ ຖືວ່າເວລາເຮົາມັດເກັບກູ້ນີ້ກະຄືຊິງ່າຍຢູ່ວ່າຊັ້ນຕໍ່ໄປ. ເຂົ້າຂອງເພິ່ນນີ້ຈະເປັນເຂົ້ານາຫວ່ານເນາະ ແຕ່ຄັນກ່ຽວແລ້ວນີ້ ເປັນເຂົ້ານາຫວ່ານ ຕົ້ນມັນຖີ່ ເຮົາໃຊ້ຈັກກ່ຽວແບບນີ້ຖືວ່າເໝາະສົມຢູ່ເດ້ນີ້ ກ່ຽວງ່າຍກວ່າ. ຄັນວ່າເປັນນາດຳແລ້ວມັນຈະເປັນສຸມເປັນສຸມນີ້ ມັນອາດຈະບໍ່ຕຸ້ມກັນດີຄືນາຫວ່ານເນາະ. ນາຫວ່ານມັນລະເປັນຖີ່ ແລ້ວກໍຈະເປັນຝາດເປັນຝາດ ພໍດີກັບຢອງຕໍ່ເຟືອງເລີຍ. ຕໍ່ເຟືອງສັ້ນໜ້ອຍໜຶ່ງກໍເປັນການດີ ເພາະວ່າມັນຈະໄດ້ແຂງເດ້ເນາະ. ໄອເດຍດີຄັກໆ ວິທີນີ້. ແຕ່ວ່າຕາມທີ່ເຮົາສັງເກດເຫັນໃນປັດຈຸບັນນີ້ກໍມີຫຼາຍ ເຫັນວ່າມີຫຼາຍຄົນເຮັດຢູ່ລັກສະນະນີ້ເນາະ ສຳລັບໃນພື້ນທີ່ຂອງເມືອງໄຊທານີ ກໍຢູ່ປະມານນີ້ພີ່ນ້ອງ. ຫຼາຍຄົນກໍໃຊ້ວິທີນີ້ກັນແລ້ວເນາະ ເພາະວ່າແຮງງານມີໜ້ອຍ ກໍເລີຍໄດ້ໃຊ້ເຄື່ອງຕັດຫຍ້າມາຊ່ວຍໃນການເກັບກ່ຽວເຂົ້າ ເພື່ອລົດຕົ້ນທຶນໃນການຈ້າງລົດມາປັ່ນ ຈ້າງລົດກ່ຽວກໍແພງ ກໍເລີຍຊື້ໂຄງເຫຼັກ ເພາະວ່າໂຄງເຫຼັກປະເພດນີ້ເພິ່ນກໍຈະມີຂາຍ. ເຮົາຂໍເບິ່ງໃກ້ໆແປັບໜຶ່ງກ່ອນ ໂຄງຂອງມັນຈະເປັນລັກສະນະນີ້ເນາະ. ອັນນີ້ເພິ່ນຈະມີຂາຍແມ່ນບໍ່? ຮະ? ເຂົາມີຂາຍຢູ່ຮ້ານຈີນຫວາ? ຮ້ານລາວ ຮ້ານລາວເຮົາກໍມີເນາະ ແລ້ວເຮົາກໍຊື້ໃບມັນມາໃສ່ ຈອດເອົາ ເຮັດເອົາ. ຈອດເອົາເອງກໍໄດ້ຫວາ? ເຮັດເອົາ ມາດັດຕື່ມໜ້ອຍໜຶ່ງເນາະ. ກໍຢູ່ປະມານນີ້ ຂອງສຳເລັດຮູບເຂົາກໍມີ. ແຕ່ມັນຍັງບໍ່ດີເດ້ນີ້ນະ. ຖືວ່າສະດວກຢູ່ເນາະ. ໂອເຄ ຂອບໃຈ. ໂອ້ ເກັ່ງໆ. ເອົາ ໃກ້ຊິແລ້ວລະ ໄຮ່ນີ້ ກໍຢູ່ປະມານນີ້ເນາະພີ່ນ້ອງ. ກໍຊິບໍ່ແພງພໍເທົ່າໃດມັ້ງ. ໂອ້ ບໍ່ໄດ້ຖາມລາຄາເພິ່ນ ແຕ່ວ່າທີແລກເພິ່ນຈະຊື້ມາ ອັນໃດມັນບໍ່ຄັກເພິ່ນກໍມາຈອດຕື່ມ ເພິ່ນວ່າໄດ້ມາດາມຕື່ມໜ້ອຍໜຶ່ງ ຄວາມໝາຍເພິ່ນເວົ້າແບບນັ້ນເນາະ. ກໍສັງເກດເຫັນຢູ່ນຳຮ້ານຈີນ ຈະເຫັນເພິ່ນຈະວາງຂາຍຫຼາຍ ສຳລັບເຄື່ອງຕັດຫຍ້າຂອງຄົນຈີນ ຫຼືວ່າຂອງຄົນລາວກໍມີແລ້ວເນາະ ໃນປັດຈຸບັນນີ້ບໍ່ອຶດ ຫາຊື້ໄດ້ງ່າຍ. ກໍຢູ່ປະມານນີ້ພີ່ນ້ອງ ເອົາມາຝາກກັນສຳລັບເຄື່ອງກ່ຽວເຂົ້າດ້ວຍເຄື່ອງຕັດຫຍ້າເນາະ. ສຳລັບຄລິບວິດີໂອນີ້ເຮົາກໍຈົບໄປກັບພາບບັນຍາກາດເພິ່ນກ່ຽວໃກ້ຊິແລ້ວນີ້ແຫຼະ ກໍຊິບໍ່ດົນສຳລັບໄຮ່ນີ້ເນາະ. ເອົາໄວ້ເຈີກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ.